ສະຫຼຸບແລ້ວບ່າວເບີຍຄືຊິບໍ່ໄດ້ມາຢູ່ພີ້ແຫຼະເນາະພໍ່ຕູ້. ໂດຍ ໂດຍ ບໍ່ໄດ້ມາຫຍັງແລ້ວ ເພິ່ນຢູ່ພຸ້ນແຫຼະ. ຂອງເພິ່ນໃຫ້ຢູ່ ແຕ່ວ່າຊາວບ້ານຊາວເມືອງເພິ່ນບໍ່ເຫັນດີ. ແຕ່ນ້ອງອາເບີຍກໍ ຖ້າປະຊາຊົນບໍ່ເຫັນດີກໍ ພໍ່ບ້ານກໍຮັບເອົາໄວ້ບໍ່ໄດ້ຄືກັນ. ຫຼາຍໆຄົນກໍຢາກໃຫ້ມາຢູ່ໃກ້ພໍ່ຕູ້ວ່າ ໜຶ່ງມາກໍແບບວ່າຢາກຊື້ດິນຕໍ່ພໍ່ຕູ້ນີ້ນະ ຫຼາຍໆຄົນກໍ ແມ່ນ ນຳໄວ້ ບໍ່ ຢາກໄດ້ຢູ່ແລ້ວວ່າໃຫ້ໄປກູ້ໃສ່ຄົນ. ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຈະເປັນຝັ່ງໄທຝັ່ງລາວ ຫຼືວ່າຊິເປັນທາງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວແອນ ສະຕູດິໂອ ຫຼືວ່າເຟສບຸກແຟນເພຈ ບ່າວແອນ ອີກແລ້ວເນາະພີ່ນ້ອງເນາະ. ເຊິ່ງເປີດພາບມາມື້ນີ້ກໍມາຢູ່ບ້ານພໍ່ຕູ້ໂຈຍເພິ່ນອີກແລ້ວເນາະພີ່ນ້ອງເນາະ. ຫຼັງຈາກທີ່ຜ່ານມາກໍແວ່ອັບເດດທາງນ້ອງບຸນທະວີເພິ່ນເລັກໆນ້ອຍໆເນາະພີ່ນ້ອງ ແບບວ່າມັນເປັນທາງຜ່ານເນາະ ເພື່ອແລ່ນມາຫາບ້ານພໍ່ຕູ້ໂຈຍນີ້ກໍ ໂອ້ ໃຊ້ເວລາດົນເຕີບເນາະພີ່ນ້ອງເນາະ. ເຊິ່ງມາບັດນີ້ກໍ ໂອ້ ທາງບ້ານພໍ່ຕູ້ໂຈຍເພິ່ນນີ້ກໍໄດ້ຕີຜັງແບບເຮືອນເປັນທີ່ຮຽບຮ້ອຍແລ້ວເນາະພີ່ນ້ອງເນາະ. ກໍຍັງບໍ່ຮູ້ວ່າມື້ໃດເນາະພີ່ນ້ອງ ເພິ່ນຊິຍໍເຮືອນຍໍຊານນີ້ເນາະພີ່ນ້ອງເນາະ. ເພາະວ່າເພິ່ນໄດ້ຕີຜັງເປັນທີ່ຮຽບຮ້ອຍແລ້ວ ເທກັນເປື້ອນຫັ້ນແຫຼະເນາະພີ່ນ້ອງເນາະ. ເພິ່ນໜ້າຈະນີ້ແຫຼະ ຫາມື້ຫາຍາມບໍ່ເນາະພີ່ນ້ອງ ຫຼືວ່າຖ້າທາງບ່າວແຊນບໍ່ເນາະພີ່ນ້ອງ ທາງເຮົາກໍຍັງບໍ່ຮູ້ເນາະພີ່ນ້ອງເນາະ. ເຊິ່ງມາຕອນນີ້ກໍ ປາດໂທ້ ບ່າວສາຍຝົນເພິ່ນປູກອີ່ຫຍັງອັນນີ້ເນາະພີ່ນ້ອງ. ພີ້ ເພິ່ນປູກໝາກເຜັດນຳແດ່ເນາະພີ່ນ້ອງເນາະ. ໝາກເຜັດ ແລ້ວກໍຫົວສີໄຄເນາະພີ່ນ້ອງ. ຫຼາຍໆສິ່ງຫຼາຍໆຢ່າງຢູ່ເດ້. ເພາະວ່າເດີ່ນພໍ່ຕູ້ເພິ່ນນີ້ກໍໃຫຍ່ພໍສົມຄວນເນາະພີ່ນ້ອງເນາະ. ຖ້າວ່າໄດ້ຊື້ໃຫ້ນ້ອງອາເບີຍໃຫຍ່ສ່ຳນີ້ ລາຄາ 10 ລ້ານກໍໂອເຄຢູ່ເນາະພີ່ນ້ອງເນາະ. ຖ້າວ່າມັນຢູ່ຕິດຖະໜົນແບບນີ້ເນາະພີ່ນ້ອງ ແບບວ່າບ້ານພໍ່ຕູ້ໂຈຍນີ້ກໍໂອເຄ. ທາງບ່າວແອນກໍຊິບໍ່ວ່າຫຍັງເນາະພີ່ນ້ອງ ແຕ່ອັນນີ້ມັນຢູ່ປ່າຢູ່ດອນ ມັນໄປຍາກ ເພາະວ່າພີ່ນ້ອງ FC ກໍບໍ່ພ້ອມເນາະພີ່ນ້ອງເນາະ. ກໍໂອເຄເນາະພີ່ນ້ອງ ເພື່ອເປັນການຊັກຊ້າເສຍເວລາ ກໍຈະໄດ້ເຂົ້າໄປຫາທາງພໍ່ຕູ້ໂຈຍເພິ່ນເລີຍເນາະ. ນີ້ເດ້ເນາະ ສວນບ່າວສາຍຝົນ ປູກມື້ເຊົ້ານີ້ບໍ່ ຫຼືວ່າຈັ່ງໃດເນາະພີ່ນ້ອງ. ປູກຫົວສີໄຄເພິ່ນເຮັດຄູອີກ ແລ້ວກໍປູກໝາກເຜັດເນາະພີ່ນ້ອງເນາະ. ສວນຄົວຂອງເພິ່ນເນາະພີ່ນ້ອງ. ນີ້ເດ້ ສວນຄົວຂອງເພິ່ນເນາະພີ່ນ້ອງ. ໂອ້ ດຽວຈະພາພໍ່ແມ່ພີ່ນ້ອງ FC ໄປເລາະເບິ່ງກ່ອນເນາະ ບ່ອນເພິ່ນຕີຜັງອັນເຮືອນຊານນີ້ແຫຼະເນາະພີ່ນ້ອງເນາະ. ນີ້ເດ້ ເພິ່ນຕຽມໂຕຊິຕັ້ງເຮືອນແລ້ວເດ້ພີ່ນ້ອງເອີຍ. ໂອ້ ອັນນີ້ເນາະພີ່ນ້ອງ. ນີ້ເດ້ ຂຸດແລ້ວໄດ໋ນີ້. ໂອ້ ເທກັນເປື້ອນແລ້ວເນາະພີ່ນ້ອງ. ໂອ້ ນີ້ເດ້ ເຮືອນອັນ 5 ຄູນ 8 ແມັດເນາະພີ່ນ້ອງ. ເບິ່ງກ່ອນ ເບິ່ງກ່ອນເນາະພີ່ນ້ອງ. ນີ້ເດ້ ໂອ້ ແລ້ວຮຽບຮ້ອຍເລີຍເນາະ ອັນນີ້ ເທກັນເປື້ອນນີ້. ມາເດ້ ໂອ້ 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 ໄມ້ເພິ່ນກະໄມ້ແບບເດ້ນີ້ເນາະພີ່ນ້ອງນີ້. ໂອ້ ນີ້ເດ້ເນາະພີ່ນ້ອງ ອັນນີ້ເນາະ ນີ້ເດ້ ເພິ່ນຂຸດມື້ວານນີ້ ອັນນີ້ກໍເປັນອິດບລັອກເນາະພີ່ນ້ອງ ເອົາຕຽມມາເປັນທີ່ຮຽບຮ້ອຍເບິດແລ້ວໄດ໋ ຕຽມເບິດ ເພາະວ່າເພິ່ນຊິລົງມືມື້ໃດກໍຍັງບໍ່ຮູ້ເນາະພີ່ນ້ອງ. ນີ້ ອິດບລັອກລາຄາ 4000 ບໍ່ ຫຼືວ່າເທົ່າໃດເນາະພີ່ນ້ອງເນາະ. ອັນນີ້ກໍຈະເປັນເສົາເນາະພີ່ນ້ອງ ເສົາ. ນີ້ເດ້ ໂອ້ ໂຕນີ້ກໍມ້າງອອກແລ້ວເນາະພີ່ນ້ອງ ມ້າງຄືບໍ່ໄດ້ເດ້ນີ້ ມື້ເຊົ້ານີ້ບໍ່ເນາະ ຕິດເບິດແລ້ວໄດ໋ ຕົ້ນໄມ້ຂອງພໍ່ຕູ້ໂຈຍນີ້ເນາະພີ່ນ້ອງເນາະ. ປູກໃສ່ໜ້າເຮືອນນີ້ສະບາຍແລ້ວພໍ່ຕູ້ເພິ່ນນີ້ ເພາະວ່າມີໜ້າບ້ານກວ້າງຂວາງ ແລ້ວກໍໄດ້ເຮືອນຫຼັງໃໝ່ແລ້ວເນາະພີ່ນ້ອງ. ໂອ້ ໂຕ ໝໍ້ເຈາະ ຖ້າວ່າບ້ານນ້ອງອາເບີຍຕິດຖະໜົນເສຍກໍໂອເຄຢູ່ເນາະພີ່ນ້ອງ ການໄປມາ ການສັນຈອນກໍສະດວກສະບາຍຂຶ້ນແດ່. ອັນນີ້ຍາກແຮງນະພີ່ນ້ອງເນາະ. ພຸ້ນ ທາງພໍ່ຕູ້ລາວກໍນັ່ງຢູ່. ໂອເຄ ຄັນຊັ້ນກໍຊິເຂົ້າໄປຫາທາງພໍ່ຕູ້ເພິ່ນກ່ອນເນາະພີ່ນ້ອງ ຫຼິ້ນຊີຊໍຢູ່ບໍ່ເນາະ. ອັນນະ ໂອ້ ດີໃຈນຳພໍ່ຕູ້ເພິ່ນຫຼາຍໆເນາະພີ່ນ້ອງ. ເອົາປູກຂອງຝັງກະຫຼາຍແລ້ວບັດນີ້ ພຸ້ນເດ້ ນີ້ເດ້ ທາງພໍ່ຕູ້ເພິ່ນ ມັນກໍມາກັບບ່າວຈ້ອຍເນາະພີ່ນ້ອງ ບ່າວຄຳໄພນຳແດ່. ເອົາ ສະບາຍດີບ່າວຈ້ອຍ ບ່າວຄຳໄພນຳເນາະ. ສະບາຍດີພໍ່ຕູ້ໂຈຍ. ໂອ້ຍ ໂອ້ ໂຕ ມາເຫັນຂອງພໍ່ຕູ້ ຈັກເຮັດປີສັງອີກແລ້ວບາດນີ້ ຊີຊໍ ຊີຊໍໃຫ້ຟັງ. ໂອ້ ອາຍຸບາດ ເປົ່າເພງເປັນຫຍັງລຳ ໄດ້ປີສັງອີກແລ້ວນະບໍ່ ພໍ່ຕູ້ໂຈຍ? ຊີຊໍ ໄດ້ຫຍັງອັນນີ້ຫະ? ຊີຊໍ ຊີຊໍ. ໂອ້ ບໍ່ແມ່ນກີຕາບໍ່? ກີຕາຕົວນັ້ນ ຊີຊໍແບບ ເອົາເຫັນຕອນແມ່ນ ຫາເກັບກັນວ່າເລັກເສດມາຜະລິດເອົາເອງ ຜະລິດເອົາເອງ ເຮັດເອົາເອງນະນີ້ນະ. ໂດຍ ເສື້ອສາຍກະຂາດແຫຼະ. ພັດທະນາແທ້ນີ້. ພັດທະນາແລ້ວ ພໍຕາດີແລ້ວ ຕາດີເຮັດຫຸ່ງແລ້ວ ມັນຈະ ພັດທະນາແລ້ວ ຢາກຫຼິ້ນແລ້ວບັດນີ້. ຕາດີເຮັດຫຸ່ງ ເຮັດພຽງກໍເປັນເບິດ. ເຮັດໃຫ້ລູກຫຼານເບິ່ງ. ຄົນທຸກມື້ນີ້ບໍ່ຢາກເປັນແນ່ເນາະ. ບໍ່ເປັນແລ້ວ ແລ້ວເຂົາມາເບິ່ງພໍ່ເຮັດ ເຂົາວ່າ ໂອ້ ເຂົາມາເບິ່ງກາງຄືນ ເຂົາມາອັນໃຫ້ຮຽນໃຫ້. ອາເກີຍ ອາເກີຍ ຄືຂ້ອຍແທ້ບໍ່? ຕໍ່ ເອົາແອນນັ່ງ. ຊິລາຈະໃຫ້. ດຽວບໍ່ແອນດີ ຫັ້ນ ຂາດແລ້ວ ຊິໃຫ້ນີ້ ຕ່ອຍລອງເບິ່ງດູ ຂາດແລ້ວ. ຕ່ອຍແລ້ວກໍຮ້ອງເພງນຳແຫຼະປະຕູ. ອັນດຽວບໍ່ແອນຊິເປັນມືອັນນີ້ໃຫ້ ມືກີຕາໃຫ້. ເອົາ ຕ່ອຍໄດ້ໄໝ? ບໍ່ໄດ້ ສາຍຈົນຂາດແລ້ວ. ສາຍມັນບໍ່ເຖິງແລ້ວ ບໍ່ເຮັດສາຍໃໝ່ ຍັງບໍ່ມີ. ຄືບໍ່ເອົາລວດເຮັດປະຕູ? ບໍ່ ລວດວາຍເດ້ ມັນຈັ່ງຊີ້ໄດ້ກັບຕົວນີ້ເດ້. ໂອ້ ຄັນເອົາລວດເຮັດບໍ່ໄດ້ບໍ່? ບໍ່ໄດ້ແລ້ວເວົ້າ ມັນໃສ່ຂີ້ສູດເດ້. ນີ້ໄດ້ແລ້ວເດ້. ເອົາລອງເບິ່ງໄດ້ໄໝ? ຄັນບໍ່ໃສ່ຂີ້ສູດບໍ່ດັງ. ບໍ່ດັງ ຄັນບໍ່ໃສ່ອັນນີ້ຫັ້ນບໍ່ດັງ. ຊາ ມື້ນີ້ມັນ ແຕ່ວ່າໂຊນີ້ມັນບໍ່ມີໃຜຮູ້ເນາະ ເຮົາແຕ່ຄົນລຸ້ນເກົ່າເລີຍ. ລຳຫຍັງອັນນີ້ຫະ? ຄວາຍ. ອາເກີຍ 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 ບໍ່? ຊິກະລຳໄດ້ບໍ່ລະ? ໄດ້ ໄດ້. ມັນເຄີ ມັນເຄີ ມັນຈະຊ້ຳແດ່ ຈັກຊີ້ແດ່ ມັນຈະໄປທາງໃໝ່ແລ້ວເວົ້າ. ແນວນັ້ນເນາະ. ລອງໄດ້ໄໝບັດນີ້? ມາເບິ່ງພໍ່ຕູ້ລະຊີ້ນີ້ນະພີ່ນ້ອງ. ສີຊໍ ລາວວ່າ ຕັ້ງໄຫວ້ຂໍເງິນເມຍດູ. ມັນບໍ່ເປັນແລ້ວ. ເປັນແຕ່ຈັງຫວະນີ້ບໍ່? ອັນນີ້ແຫຼະ. ຈັງຫວະໄວກວ່ານີ້ກໍເປັນຢູ່ບໍ່? ໄດ້ ໄວໆກໍໄດ້. ໂອ້ ງານນີ້ມັນຍັງບໍ່ຄັກເລີຍ. ຍັງບໍ່ຄັກ. ໂດຍ ເພາະວ່າ ກີຕາກໍໄດ້ ຕັ້ງໄວ້ ຕັ້ງໄວ້ ໄວ້ ໄວ້ ເອົາລອງເບິ່ງດູ ໄວ້ກີຕາ ຕັ້ງໄວ້ ລອງດູ ເອົາມາ ບ່າວຈ້ອຍ ດຽວຂ້ອຍເຮັດເອງຕົວນີ້. ເອົາມາພີ້. ຂໍເງິນເມຍໄປເສຍຄ່າຫ້ອງບໍ່? ເມຍໄປເສຍຄ່າຫ້ອງ ພີ່ນ້ອງ ທັງຕ່ອຍທັງ ດຽວບ່າວແອນ ດຽວບ່າວແອນລອງເບິ່ງດູ. ບໍ່ແລ້ວ ໃຫ້ບ່າວແອນແລ້ວລະ. ເອົາ ເອົາມາ ຈັງຫວະຍັງສາມຊ່າບໍ່? ເອົາຈັງຫວະໃດກໍໄດ້. ຂ້ອຍກໍຮ້ອງເພງບໍ່ເປັນບາດ ນະ ເອົາຈັງຫວະກໍໄດ້. ໂອ້ຍ ຈະມາແອນເຫງົານອນແລ້ວ ຈະບອກແອນເຫງົານອນແລ້ວ. ມັນຄືບໍ່ດັງ ບັດຂ້ອຍເຫັນມັນຄືບໍ່ດັງແຕ່ນີ້ຄືເຈົ້າ ຈັກແລ້ວ. ເຈົ້າເຮັດບໍ່ເປັນ. ບໍ່ເປັນ. ຈັບມີບໍ່ຈັບໃຜ? ເຂົາບໍ່ມານອນນຳພໍ່ຈັກສາມມື້ສີ່ມື້ ຈັ່ງຊິເປັນ. ເຄີຍນອນນະເດ້ສອງເທື່ອແລ້ວ. ເອົ້າ ເຈົ້າບໍ່ໄດ້ຮຽນເນາະ. ຮຽນບໍ່ເປັນ. ເຄີຍນອນສອງເທື່ອແລ້ວ ເຮືອນປະຕູນີ້ອຸ່ນນີ້. ຂ້ອຍຊິສອນໃຫ້ດອກ. ເຈົ້າໄປສັ່ງໂລເລ ໂລເລ. ແຕ່ກີ້ນຳເຮືອນພໍ່ເຖົ້າມີຢູ່ກະຫຼ່ຳປີແຕ່ກີ້. ໂດຍ ເຂົາເອີ້ນວ່າອີຫຍັງອັນນີ້ນະ? ເປັນແຕ່ພໍ່ ເປັນແຕ່ເປັນບ່າວ ບໍ່ ບໍ່ ພໍ່ຕູ້. ຮະ? ບັງຊານະ. ອັນນີ້ເຂົາຮ້ອງວ່າຊີຊໍ ບັງຊໍ ຊີຊໍ ອັນນີ້ ມັນບັງຊານະ. ບັງຊາ. ບັງຫຍັງ ອັນວ່າເຂົາເຈົ້າອັນສູບ ອັນບັງໃຫຍ່ໆ. ບໍ່ຈັກ ຂໍບໍ່ຈັກ. ເຂດໃດຫັ້ນນະ? ບໍ່ຈັກ ເຂດໃຕ້ເພິ່ນວ່າ ທາງນີ້ບໍ່ມີດອກເຂດນັ້ນ. ເຈາະບໍ່ນີ້ມັນຈັ່ງດັງອອກມານີ້ນະ. ມັນດັງອອກ ມັນດັງນີ້ແຫຼະນີ້ ດັງມາເຂົາເຈາະແລ້ວ ນັ້ນເລີຍ. ບໍ່ແມ່ນເຈາະ ອັນນີ້ໄຟໄໝ້ ມັນ ໄຟໄໝ້ກໍໄປດັງຫັ້ນແຫຼະ. ເກີຍ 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 ວ່ານີ້ຫັ້ນ. ເອົາລອງເບິ່ງດູ ມັນຄືບໍ່ເປັນອັນຈັງຫວະ. ບໍ່ເປັນຈັງຫວະ ເປັນອັນວ່າທຳນອງບໍ່ຈັງ ວ່າຕູໄປຕູມາລາບ. ນະ. ຫ່າງກັບລູກເດ້. ນອນຕິບື້ລູກເອີຍ ນອນຕິບື້. ເອົາ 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 ເອົາລູກ ນອນຕິບື້ລູກເອີຍ ນອນຕິບື້. ສັ່ນແທ້. ນັ້ນ. ມັນເປັນແບບວ່າເປັນກອນລຳຂອງເອກະລັກແບບປະຈຳຊົນເຜົ່າເຮົາອະເນາະ. ເອົາເປັນເພງກໍເຈັບນະ ເພງຮ້ອງເກີຍເກີຍນະນີ້. ອາເກີຍ ອາເກີຍນະ ເຈັບບໍ່? ເຈັບໄດ໋ເພງ. ໂອ້ຍ ໝູຕະເຣຍເອີຍ ຈຳມາແສງ ໝູຕະແກງເດີ ຈຳອາຊໍ. ອັນລາວຈັກວ່າ ໝູຕະແກງກິນງົວບໍ່? ງົວກິນລົງວ່າ ອໍ ຄວາຍກິນຂຶ້ນ. ໝູຕະເຣຍນະ ຄືວ່າ ພາສາລາວເນາະ. ຕະເຣຍ ໝູຕະເຣຍ ຄວາຍແມ່ນ ໝູຕະເຣຍຈຳມາແຊງ ໝູຕະແກງຈຳມາຊໍ. ອໍ ຄວາຍຈຳຂຶ້ນ ຈຳຂຶ້ນ ງົວຈຳລົງ. ເອົາລອງເປັນພາສາປະຕູດູຊະ. ນັ້ນ ເພິ່ນແຕ່ງແມ່ເຖົ້າ ພັນເຈົ້າເອີຍແຕ່ງລູກສາວເນາະ. ຕອນນີ້ແມ່ເຖົ້າຊິຂາຍລູກສາວບໍ່? ບໍ່ໂດນຈັບ ເວົ້າໄປຊື່ໆນະ. ຂະມູນ ຂະມູນ ຂະມູນລາວເອີຍ. ໄດ້ຫຍັງກໍຈຳໄດ້. ຈູດົງເຮກະຕະດາອຸຍເລຍ ຈູດົງເຮກະຕະດາອຸຍເລຍ. ຄັນເມືອເຮືອນຂ້ອຍແລ້ວ ຫາພື້ນ ຫາພື້ນ ຫາລົວແບບນັ້ນ. ຄັນເມືອເຮືອນເຈົ້າແລ້ວ ຫາພື້ນແບບນັ້ນ. ເປັນເນາະ ປະຕູໂຍນີ້ເປັນທຸກຢ່າງແຮງເລີຍ. ໂອ້ ພັດທະນາແຮງເລີຍປະຕູ. ຄັ້ງແລກເດ້ ຈະໄດ້ເຫັນຕົວເປັນໆ ສີຊໍແບບ ເຄີຍເຫັນ ເຫັນແຕ່ນຳ. ພໍແລ້ວ ພໍແລ້ວ. ໂອ້ ຄັກໆໆໆເນາະ. ລອງແບບບໍ່ຕ້ອງສີຊໍໄດ້ບໍ່? ບໍ່ໄດ້. ມັນບໍ່ເຂົ້າກັບ ມັນບໍ່ມີສຽງແລ້ວ ມັນບໍ່ເປັນບໍ່? ໂດຍ ບໍ່ເປັນ. ແຕ່ເຮົາຮ້ອງໂຊໂລບໍ່ໄດ້ເນາະ. ໂດຍ. ໄປເກັບປ່ອງອີຫຍັງມານີ້ບໍ່? ປ່ອງສີ ປ່ອງສີ ປ່ອງສີ. ເກັບມາແຕ່ໃສນີ້? ແຖວນີ້ແຫຼະ ເຂົາປະ. ໄປເຮັດໃນໃສນີ້ຮະ? ເຮັດຢູ່ເຮືອນ. ເຮືອນນີ້? ເຮືອນເຂົາ. ຄືວ່າໄປລັກລີ້ເຮັດຫວາ? ລັກລີ້ເຮັດ ຢ້ານເຈົ້າວ່າເຈົ້າເປັນ ມາຊີ້ໂລດ. ເຮັດ ຢຽບ. ມັນຈະອິນກັບເພງປະຕູ. ໂດຍ. ເຫັນເຂົາເຈົ້າແບກຊະບາວ່າຊີ້ ເຈົ້າຊີ້ ຊີ້ ແມ່ນບໍ່? ບໍ່ ບໍ່ແມ່ນ. ເອົາ ຕົວນັ້ນຈະແບກຊະບາ ມີແຄນ ແຄນນະ ຕົນຕີຕົນຕົນຕົນໂລດ ຕົວນີ້ກໍ ບໍ່ ມີຕົວໜຶ່ງແບກຊະບາເດ້ ໃນ ອັນບໍ່ແອນເບິ່ງໃນທີວີເດ້. ອັນນັ້ນມັນ ອັນນັ້ນແບບໜຶ່ງ. ອັນນັ້ນມັນເປລູເປັນຫຍັງ ບໍ່ແມ່ນເປລູເປັນຫຍັງ ອັນນັ້ນສີຊະບາເຈົ້າໄປຊະບາ ເມືອງນອກນະ. ອັນນັ້ນເປເມືອງນອກ ລາວ ແມ່ນຫຍັງ ແຖວອັນແຖວລາວເທິງບໍ່ ນີ້ພໍ່ຕູ້ອີກກໍໄດ້ກັນ. ອັນນັ້ນເຂົາຮ້ອງວ່າ ເປັນກັບກີຕາ ແຕ່ວ່າບໍ່ແມ່ນ ບໍ່ແມ່ນ ແຕ່ວ່າສີເອົາ. ແມ່ນ ທີ່ຜ່ານຊະບາໃນຝັ່ງໄທເພິ່ນ ເພິ່ນຊີ້ຢູ່ໃນຝັ່ງໄທ ເນາະ ຢູ່ເມືອງນອກ ເມືອງນອກ ຕ່າງປະເທດມັນມີ ແຖວນີ້ແຖວລາວເທິງ ແຖວນີ້ຫາສີຊໍ ສີຊໍເລາະ ອັນ ແລ້ວກໍເອົາຜູ້ຊາຍຜູ້ສາວມາ ເຂົາ ສີຊໍ ເຂົາຫຼິ້ນງານດີເດ້. ລໍ້ສາວນີ້ກໍເປັນບໍ່? ສີຊໍລໍ້ສາວນີ້ ເປັນໝົດ ແຕ່ວ່າມັນຊາຍມັນຍັງບໍ່ດີຄັກ. ໂອ້ ຊຸດໜ້າພໍຊິຄັກໆໂລດ. ເຮົາເຫັນອັນສີ ເຮົາເຂົ້າໄປຟັງອັນໃນ ເປັນໃນອັນວ່າແນວຄິດເປັນຫຍັງນະ ວ່າໃນຫ້ອງທຳນອງເພງ ສີຊໍກ່ຽວສາວວ່າຊັ້ນ. ຟັງໄປກໍມ່ວນຢູ່ໃດ ກອມຜູ້ສາວ ຮູ້ຈັກພາສາຫາກແຕ່ວ່າມ່ວນຢູ່. ກອມແມ່ຮ້າງກອມລູກກໍໄດ້. ນອນຕິເບີລູກເອີຍ ນອນຕິເບີ ເບິ່ງລາວ ແລ້ວກໍລູກມັນ ອັນມັນໄຫ້ ອຸງາ ອຸງາ ມັນກໍມີໄດ້ ເຮັດໄດ້ໝົດ. ຫາກສານມັນຍັງບໍ່ດີ ສຸນາພໍຊິຊີ້ໃຫ້ຟັງດອກ. ອຸງາ ອຸງາ ເບົາ ເບົາເຮັດເລີຍ. ນີ້ບ່າວຈ່ອຍເຫັນແລ້ວບໍ່? ເຫັນແລ້ວ ບ່າວຈ່ອຍບັດນີ້ ຕຸ້ຍເນາະ ເອີ້ນວ່າຍາຍຈ່ອຍນ້ອຍໆ. ເທື່ອແລກຫຼືເທື່ອສອງນີ້? ເທື່ອທຳອິດບໍ່ນີ້? ກໍບິດແລ້ວ ຕາເຫັນແຫຼະ ຕາເຫັນແລ້ວ. ອັນນີ້ແລ້ວເຈົ້າວ່າ ອັນເອົາເພິ່ນໄດ້ຍິນສຽງເດ້ ດຽວນີ້ເພິ່ນໄດ້ຍິນສຽງ. ພໍວ່າຫັ້ນຍັງຕາບອດ ວ່າຫັ້ນ ດຽວນີ້ເຫັນແລ້ວເນາະ. ຮູບຫຼໍ່ກັນເນາະ ຕ່ຳເຕ້ຍ. ຕ່ຳເຕ້ຍນີ້ຮູບຫຼໍ່ເນາະ. ຮູບຫຼໍ່. ໄດ້ເມຍແລ້ວບໍ່? ຍັງ. ຊິຫາໃຫ້ພໍ່ ຊິຫາດອກແຖວນີ້. ພໍ່ບໍ່ເອົາດອກ ພໍ່ຢ່າແລ້ວພໍ່. ບໍ່ເອົາບໍ່ເຈົ້ານະ? ບໍ່. ບໍ່ຢາກໄດ້ບໍ່ປະຕູ? ບໍ່ຄິດໜຶ່ງ ບໍ່ຄິດໜຶ່ງ. ໂດຍ. ອໍ ຟັງວ່າບໍ່ສັບຕູ້ກ້ອນຊ່ຳເນາະ. ໂອ້ຍ ຢ່າແລ້ວ. ສຸດຍອດອີ່ຫຼີ ຫາຕົວເອົາແຕ່ຜູ້ສາວນ້ອຍຕູ້ກ້ອນ. ເປັນຈັ່ງໃດພໍ່ຕູ້? ໂດຍ. ມື້ໃດຍອມບາດນີ້ນີ້? ວ່າເບິ່ງແລ້ວ ຖ້າເບິ່ງເພິ່ນຈັກມື້ໃດແຫຼະ ເພິ່ນວ່າ ເພິ່ນຈັກມື້ໃດ ມື້ໃດ. ຄຳສັ່ງບໍ່ແຊນ ຢ່າ ມື້ໃດກໍໄດ້ພໍນະ. ບໍ່ໄດ້ອັນດອກ. ຄືມື້ວານນີ້ຕີພັງໄວ້. ໂດຍ ໂດຍ ພໍ່ຕູ້ບໍ່ມີບັນຫາ ເຮືອນກໍໄດ້ແລ້ວ ຢູ່ແລ້ວ ບໍ່ໄດ້ຢູ່. ເທົ່າໃດກໍຕາມເພິ່ນລະ. ຕາມເພິ່ນ. ເພິ່ນຕີພັງໄວ້ເປັນທີ່ຮຽບຮ້ອຍເນາະ. ສູດສະການ. ເພິ່ນຍໍໃຫ້ມື້ໃດ ເພິ່ນເຮັດໃຫ້ມື້ໃດກໍ ໂດຍ ແລ້ວແຕ່ເພິ່ນ. ໂດຍ. ເນາະພໍ່ຕູ້. ໂດຍ ໂດຍ ໂດຍ. ເພາະວ່າບໍ່ແຊນຄາວຽກເນາະ. ເພິ່ນຍັງໄປວຽກງານ ວຽກເພິ່ນ. ເພິ່ນມາແຕ່ວຽກພຸ້ນແຫຼະເນາະ. ດົນເຕີບບໍ່ຂຸດນີ້ວານນີ້ ຄ່ຳບໍ່? ໂອ້ ມັນກໍໝົດມື້ແລ້ວຂຸດວານ ຫີນຊ້ຳ. ມີແຕ່ຫີນບໍ່ນີ້ນະ? ຜູກສັງຈົນຕາແດງ. ບັດຂຸດລົງໄປມີແຕ່ຫີນ. ໂດຍ ແຕ່ວ່າໃສ່ພົນໄປຊ່ອຍເຂົາ ແລ້ວພົນຂຸດຊ່ອຍເຂົາວ່າ. ໄກປານໃດພໍ່ຕູ້ ເພິ່ນມາຕັດໄມ້ນີ້? ໂອ້ ໄກເຕີບເອີຍ ພຸ້ນແຫຼະ. ໃຜໄປຕັດໄມ້? ເອົາໃສ່ພົນ. ຕັດໄມ້ຫຍັງພໍ່ຕູ້? ຕັດໄມ້ຄ້ຳອັນນັ້ນແຫຼະ. ເວລາເຮົາຊິຂຶ້ນເດ້ ຄ້ຳໄວ້ຢ່າມັນລົ້ມເດ້. ອໍ ເພິ່ນໄປກັບໃຜນະ? ໄມ້ຄ້ຳຕອກ. ກັບຄົນຊາວບ້ານນີ້ແຫຼະ ຂໍແຮງລູກນ້ອຍເຂົາໄປນຳ. ໄມ້ກົມໄມ້ອັນນີ້ເຮົານີ້ບໍ່? ໂດຍ ໄມ້ກົມທຳມະດານີ້ນະ. ຄືບ່າວສາຍພົນນະ ເພິ່ນຂັບລົດໄຖກໍເປັນເນາະ. ເປັນ. ບ່າວຈ່ອຍຊິຄືແຫຼະ. ຄືວ່າ ບ່າວແອນເດ້ຈ້ະ. ບ່າວແອນບໍ່ຄືປານໃດເນາະ. ຊີ້ໃຫ້ບ່າວແອນໄຫ້ຢູ່. ເອົາເດີ ເອົາເດີ. ຊີ້ໃຫ້ຄົນໄຫ້ກໍໄດ້ບໍ່ພໍ່ເຖົ້າ? ບໍ່ໄດ້ດອກ. ກໍໄດ້ ຄັນວ່າເຮົາຄ່ອຍນະ ເຮົາຄ່ອຍຄິດ ຄິດອະດີດຫຼັງແລ້ວໄຫ້ເດ້. ບໍ່ວ່າຄິດເຖິງອະດີດຄວາມຫຼັງ ເອົາໄວ້ກໍໄດ້. ເອົາເບິ່ງເອົາ. ຄິດແນວໃດເນາະ. ອັນນີ້ຈົນສຽງບໍ່ມີຮອດສຽງ. ບໍ່ໄດ້ຍິນສຽງເລີຍ. ຄັນໄປສຽງເພງຕົກຄະແນນສີ່ເລີຍເນາະ. ເຂົາໃຫ້ບັກສູດ. ບໍ່ ລືມທາໃສ່ຂີ້ສູດນີ້. ນັ້ນແຫຼະ ຂີ້ສູດນັ້ນແຫຼະ. ໂອ້ ຂີ້ສູດກໍແຫ້ງອີ່ຫຼີນີ້ຮະ ມັນຊິຕິດອັນນີ້ບໍ່? ຕ້ອງຕາກແດດກ່ອນ. ຕ້ອງຕາກແດດ. ຕາກແດດໃຫ້ມັນອ່ອນຊະກ່ອນ. ສີໄປສີມາ ຂີ້ສູດລະໝົດ. ແມ່ນບໍ່ ບາງຫັ້ນເຂົາວ່າ ບ້ານຮູ້ຢູ່ເດ້ ເຂົາຜູ້ໃຊ້ເນາະ. ເຂົາວ່າເອົານະ ເອົາໂດຍ ສີຊະນະວ່າ. ພໍມັນຢາກນອນເນາະ ໃຫ້ສີໂຍ ງຸ້ມເອົາແລ້ວ ພະໂລ ຢາກນອນອີກແລ້ວວ່າ ໃຫ້ສີຊອຍອງແຍງຍອງແຍງແລ້ວນອນອີກ. ໂອ້ ມີຄົນຢາກນອນເນາະ ໄວ້ບໍ່ສີຊອ ຢ່າເລີຍວ່າ. ນ້ຳມັນປະສົມສີທອງ ອາຄຣິລິກ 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 ອາຄຣິລິກ. ອ່ານຍາກແຕ່ວ່າ ຄືວ່ານ້ຳມັນໃສ່ສີຊອ. ເອົາໄປຊິບໍ່ໄດ້ ໄປຊິໂລ. ໄດ້ ມັນບໍ່ໜັກ ບໍ່ໜັກເນາະ ມັນເປັນຂອງໃຜຂອງມັນ. ມັນບໍ່ຄືກີຕາເດ້ວ່າ ເອົາມືກໍໄດ້. ເອົາ ເອົາ ເອົາ. ສາວຜູ້ທອງກໍໄດ້ບໍ່? ວ່າສາວຜູ້ທອງນີ້ ໄດ້ ກັບມາຫາເມຍຊິໄດ້ ຫົວໃຈມັນຫຍຸ້ງເລີຍກໍໄດ້. ຮ້ານພໍ່ໃຫຍ່ ຄັນວ່າຮ້ານພໍ່ໃຫຍ່ພໍ່ນ້ອຍນີ້ ຄັນຮ້ອງແລ້ວຕ່ອຍໄດ້. ອັນນີ້ຄັນ ໄປ ຮ້ອງເປັນຢູ່ບໍ່? ຄັນຮ້ອງແລ້ວກໍຕ່ອຍໄດ້. ລອງຮ້ອງ ຮ້ອງເພງຫຍັງນີ້ຮະ? ໃຫຍ່ບໍ່ໂຕບໍ່ ມັນວ່າ ຮ້ານບໍ່ໃຫຍ່ບໍ່ໂຕ ມີໂຕພຽງແຕ່ສອງສາມໜ່ວຍ. ເປັນກັນນະ. ມັນຮ້ອງເພງກັນຖືກັບກີຕາກໍໄດ້ລະ ເຮົາສະຕັອບຊື່ໆໄດ້. ຂ້ອຍຊິຊໍໃຫ້. ມັນຊິຊໍໃຫ້ເບິ່ງ ຄືຄີບອດເນາະ ເຮົາຈັບ ເນາະພີ່ນ້ອງ ຄລິບນີ້ກໍບໍ່ໄດ້ມີຫຍັງຫຼາຍ ມາເບິ່ງພໍ່ຕູ້ເພິ່ນຕ່ອຍກີຕອກກີຕາເນາະພີ່ນ້ອງເນາະ. ເພິ່ນເປັນທຸກສິ່ງທຸກຢ່າງເລີຍພໍ່ຕູ້ເນາະພີ່ນ້ອງເນາະ ເກັ່ງແຮງອີ່ຫຼີ. ໂອ້ ຊີວິດຊີວາກໍດີຂຶ້ນຫຼາຍເນາະພີ່ນ້ອງເນາະ. ໂອເຄ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະພີ່ນ້ອງເນາະ ກໍເອົາໄວ້ພໍ້ກັນຄລິບໜ້າ ໃນ EP ໜ້າ EP ໃນພຸ້ນແຫຼະເນາະພີ່ນ້ອງ. ໄປກ່ອນ ສະບາຍດີ ແລະ ສະຫວັດດີພີ່ນ້ອງ.